ດ່ວນຕອນນີ້ ລ່າສຸດນ້ຳລົດ ໄດ້ຍິນຂ່າວດີ. ເມຍຂອງສອງຄົນທີ່ຕິດໃນຖ້ຳອອກມາໂພສເຄື່ອນໄຫວ ພ້ອມເປັນວິດີໂອທີ່ໄດ້ໂທໂອ້ລົມພູດຄຸຍກັບອາຈານຕິງລີ ບອກວ່າມີຫວັງເພິ່ນຈະກັບມາຊ່ວຍເຮົາແລ້ວ ວ່າຊັ້ນເດ. ເຢ! ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ກໍຂໍສະແດງຄວາມຍິນດີກັບຄອບຄົວສອງຄອບຄົວທີ່ຍັງຕິດຢູ່ໃນຖ້ຳ. ລ່າສຸດທີມງານເນາະ ອາສາສະໝັກກູ້ໄພຂອງນ້ອງໆບ້ານພັນໄຊຢູ່ເມືອງລ່ອງແຈ້ງ ເຂົາເຈົ້າຍັງໄດ້ໄປຕິດຕາມການເຄື່ອນໄຫວເຖິງລະດັບນ້ຳ, ການເຄື່ອນໄຫວ, ການແປປວນຂອງທຳມະຊາດຢູ່ທີ່ຖ້ຳເນາະ ທີ່ສອງຄົນນັ້ນຍັງຕິດຢູ່. ປາກົດວ່າວັນທີ 15 ນີ້ນ້ຳລົດລົງຫຼາຍ. ອາສາສະໝັກຢູ່ທາງເມືອງລ່ອງແຈ້ງສີ່ຄົນ ບໍ່ມີອຸປະກອນໃດໆ ນອກຈາກໄຟສາຍ ໄດ້ມຸດທະລຸທະລວງໄປຮອດໂຖງທີຫ້າໄດ້. ຄັນຖ້າກໍລະນີວ່າເຂົາສາມາດໃຊ້ເຄື່ອງດຳນ້ຳໄດ້ຫັ້ນນະ, ໃຊ້ອົກຊີ, ບັ້ງອົກຊີເປັນ, ເຂົາຄົງທະລຸໄປຮອດໂຖງທີຫົກ ເຈີສອງຄົນນັ້ນແລ້ວລະ. ກໍຍ້ອນວ່າຂາດປະສົບການທາງດ້ານການໃຊ້ອຸປະກອນດຳນອກດຳນ້ຳ, ເຂົາເຈົ້າກໍເລີຍອອກມາລາຍງານໃຫ້ໄດ້ຮັບຊາບ ແລ້ວກໍພ້ອມນຳສິ່ງຂອງທີ່ສຳຄັນລາຄາແພງບາງຢ່າງຂອງກູ້ໄພໄທອອກມາເກັບມ້ຽນໄວ້ໃຫ້ລຽບຮ້ອຍແລ້ວ. ຫຼັງຈາກນັ້ນຂ້ອຍກໍຄິດວ່າໜ້າຈະບໍ່ມີອີ່ຫຍັງເຄື່ອນໄຫວອີກຕື່ມແລ້ວ, ແຕ່ພວກເຈົ້າຮູ້ບໍ່ ຫຼັງຈາກເຫັນຄລິບນ້ຳລົດອອກສູ່ສັງຄົມຫັ້ນນະ, ມື້ນີ້ເອງເນາະ ເມື່ອ 2 ຊົ່ວໂມງທີ່ຜ່ານມານີ້ ແມ່ອາເລັກ ເຊິ່ງເປັນໜຶ່ງໃນເມຍຜູ້ຕິດຢູ່ໃນຖ້ຳຄົນໜຶ່ງນັ້ນແຫຼະ ເພິ່ນມີເຈຍລູກນ້ອງ ປີນຂຶ້ນພູ ປີນຂຶ້ນຜາ ປີນຮອດໜ້າຖ້ຳທຸກມື້ຫັ້ນນະ. ຄົນຄົນນີ້ ອາດຈະເປັນເພາະເພິ່ນໂທຫາອາຈານຕິງລີ ຫຼື ອາຈານຕິງລີໂທມາກໍບໍ່ຊາບ ທ່ານຜູ້ຊົມເອີຍ. ໄດ້ໂທມາໂອ້ມາລົມກັນ ໂອ້ ຫຼາຍນາທີເຕີບ ເປັນປະມານ 5-6 ນາທີ ໄດ້ເປີດໜ້າຄ່າຕາກັນ. ຂ້ອຍຈະເອົາຄລິບວິດີໂອນີ້ໃຫ້ເບິ່ງ ແຕ່ວ່າເຂົາເຈົ້າໄດ້ປິດສຽງວ່າເຂົາເຈົ້າລົມກັນອີ່ຫຍັງບໍ່ຮູ້ ໄດ້ປິດສຽງໄວ້ ແຕ່ໃຫ້ເບິ່ງແຕ່ພາບ ແລະ ຂ້ອຍຈະພາກໃຫ້ຟັງກັນແລ້ວກັນເດີທຸກຄົນ. ໄປຊົມພ້ອມໆກັນເລີຍ. ເຫັນບໍ່ທຸກຄົນ? ຢູ່ໃນພາບວິດີໂອນີ້ກໍຈະໄດ້ເຫັນໜ້າຕາຂອງ ໜ້າຈະເປັນນ້ອງອີ່ຫຍັງເນາະ ຊື່ນ້ອງພອນ ຫຼື ຜູ້ໃດຄົນນີ້ເນາະ ກັບລູກນ້ອຍຂອງຕົນເອງ ແລ້ວກໍມີອາຈານຕິງລີ ແລະ ເມຍຂອງຜູ້ໜຶ່ງທີ່ຕິດຖ້ຳຢູ່ ແລ້ວກໍແພນກ້ອງໄປທາງດ້ານໜ້າ ກໍເຫັນທ່ານໝໍ ທ່ານໝໍຄົນງາມທີ່ໄປປະຈຳຢູ່ໜ້າຖ້ຳຮ່ວມກັບກູ້ໄພໄທຕະຫຼອດ 10 ປາຍກວ່າວັນແຫຼະ ໄດ້ມາຢ້ຽມ ໜ້າຈະມາຢ້ຽມຢາມຖາມຂ່າວທຸກຄົນ ມາຢ້ຽມຢາມຖາມຂ່າວ ແລ້ວກະມາຕວດມາກວດເບິ່ງສຸຂະພາບຂອງລູກຊາຍຂອງໜຶ່ງໃນຄົນທີ່ຕິດຖ້ຳນັ້ນ ທ່ານຜູ້ຊົມ. ເຊິ່ງອາຈານຕິງລີເຫັນພາບບັນຍາກາດນີ້ກະທັງຍິ້ມທັງຫົວບໍ່ຢຸດບໍ່ຢ່ອນເລີຍທຸກຄົນ. ຍິ້ມຫົວຍິ້ມເປີ້ຍເປີ້ຍ ຍິ້ມແບບບໍ່ຢຸດບໍ່ຢ່ອນ ໄດ້ເຫັນໜ້າຂອງນ້ອງນ້ອຍຄົນນີ້ນະ. ເຊິ່ງວ່າອາຈານຕິງລີກະ ກ່ອນຊິຈາກຊິລາ ອາຈານຕິງລີກະໄດ້ອຸ້ມເດ້ ໄດ້ອຸ້ມເດັກນ້ອຍຄົນນີ້ເອົາມາຢູ່ໃນອ້ອມກອດ ພ້ອມກັບສັນຍາແມ່ເພິ່ນວ່າ ເຮົາບໍ່ລະບໍ່ຖິ້ມ ເຮົາພ້ອມທີ່ຈະກັບມາ ຖ້າດິນຟ້າອຳນວຍຄວາມສະດວກໃຫ້. ເບິ່ງແມ້ທຸກຄົນ ເຫັນຢູ່ໜ້າຮ້ານ ຮ້ານຂາຍເຄື່ອງແຫ່ງໜຶ່ງ ອັນນີ້ກໍບໍ່ແນ່ໃຈວ່າຮ້ານຂາຍເຄື່ອງຂອງຜູ້ໃດ ແຕ່ວ່າມີແພດມາອຸ້ມນ້ອງນ້ອຍຄົນນີ້ຢູ່ແລ້ວເນາະ ມາອຸ້ມ ຫຼືວ່າຜູ້ຍິງຄົນນີ້ລາວເຂົ້າມາໃນເມືອງຫຼືບໍ່ ທ່ານຜູ້ຊົມ ເຂົ້າມາໃນເມືອງເນາະ ມາຢູ່ຕໍ່ໜ້າຮ້ານຂາຍເຄື່ອງແຫ່ງໜຶ່ງ. ອາຈານຕິງລີບໍ່ເວົ້າອີ່ຫຍັງຍາວ ຫົວຍິ້ມເປີ້ຍຍິ້ມເປີ້ຍ ທ່ານຜູ້ຊົມເອີຍ. ແລ້ວຮູ້ບໍ່ ພວກເຈົ້າຮູ້ບໍ່? ເມຍຂອງຜູ້ຕິດຢູ່ໃນຖ້ຳ ເອົາວິດີໂອໂຕນີ້ມາລົງ ແລະ ພ້ອມຂຽນອະທິບາຍວ່າ ຍັງມີຫວັງເດີ ວ່າຊັ້ນເດ ເຂົາຈະກັບມາອີກ ເຂົາບໍ່ໄດ້ປະເຮົາດອກ ເຂົາຈະມາຊ່ວຍອີກແລ້ວ ຂອບໃຈຫຼາຍເດີ. ເຫັນບໍ່ລະ? ຂອບໃຈຫຼາຍເດີ ທ່ານຜູ້ຊົມ. ໂອ້ໂຫຍ ນີ້ກໍຖືສຸດຍອດແລ້ວ ສຸດໆເລີຍທຸກຄົນ ສຸດໆເລີຍ. ເມື່ອ 2 ຊົ່ວໂມງທີ່ຜ່ານມາເອງ ອັນນີ້ເປັນທາງຄອບຄົວຄົນທີ່ຕິດໃນຖ້ຳອອກມາໂພສເອງ ແລະ ພ້ອມກັບຫຼັກຖານເປັນຄລິບວິດີໂອທີ່ໂທໂອ້ລົມກັນກັບອາຈານຕິງລີ. ນັ້ນໝາຍຄວາມວ່າຂໍ້ມູນຂ່າວສານໂຕນີ້ບໍ່ມີຜິດພ້ຽນແນ່ນອນ. ຄັນຖ້າຫາກວ່າມື້ນີ້ມື້ອື່ນ ຝົນບໍ່ຕົກອີກຕື່ມ ກໍໝັ້ນໃຈໄດ້ເລີຍວ່ານ້ຳຈະບໍ່ເພີ່ມ ເຂົາເຈົ້າອາດຈະມາ. ແຕ່ວ່າພວກເຈົ້າຮູ້ບໍ່? ຢູ່ວຽງຈັນ ຕັ້ງແຕ່ມື້ຄືນນີ້ຝົນຕົກ ຈົນຮອດມື້ດຽວນີ້ກໍຍັງຕົກຢູ່ນະ ທ່ຽງວັນແລ້ວ ແຕ່ວ່າຕົກບໍ່ແຮງ ເປັນຕົກລົງປອຍໆ ເຮົາສາມາດຍ່າງໄປໄດ້ໂດຍທີ່ບໍ່ກາງຄັນຮົ່ມກໍໄດ້ ແຕ່ວ່າຍ່າງດົນກໍປຽກ. ແຕ່ບໍ່ຮູ້ວ່າຢູ່ທາງເມືອງລ່ອງແຈ້ງນີ້ຕົກໜັກ ຫຼື ຕົກເບົາຂະໜາດໃດ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ລະ ຖືວ່າເປັນຂ່າວດີສຸດໆ ທ່ານຜູ້ຊົມ FC ແຟນຄລັບເອີຍ. ກະຫຼາຍຄົນກໍຄອງຄອຍ ຫຼາຍຄົນລໍຖ້າ ຫຼາຍຄົນຄອງຄອຍເລື່ອງລາວເຫຼົ່ານີ້ແຫຼະ ຢາກຈະໄດ້ຍິນຄຳນີ້ແຫຼະ ອັນວ່າກູ້ໄພໄທກັບມາຊ່ວຍເຫຼືອ ກູ້ໄພໄທ ອັນວ່າຕັດສິນໃຈມາອີກຄັ້ງເນາະ. ອາດຈະເປັນເພາະໄປພົບຫຼັກຖານວ່ານ້ຳລົດຮວບ ຂະໜາດກູ້ໄພ ເວົ້າຕາມຊື່ວ່າກູ້ໄພບ້ານນອກ ອາສາກູ້ໄພບ້ານນອກ ບໍ່ໄດ້ເກັ່ງກ້າສາມາດເລື່ອງການກູ້ພອກກູ້ໄພໃນຖ້ຳແຕ່ຢ່າງໃດ ແຕ່ວ່າເຂົາເຄີຍເຂົ້າໄປ ນອກຈາກຖ້ຳນີ້ຍັງມີຖ້ຳອື່ນໆ ຄົນຢູ່ບ້ານນອກກໍເຄີຍເຂົ້າ ສຳລັບຂ້ອຍກໍຍັງເຄີຍເຂົ້າ ຕອນອາຍຸ 11 12 ປີກໍຍັງເຄີຍເຂົ້າ ທົ່ງເຂົ້າຖ້ຳນຳພໍ່ນຳແມ່ໄປພາຫາຢູ່ຫາກິນ ກໍຍັງເຄີຍເຂົ້າ. ຄົນບ້ານນອກນີ້ອາດຈະບໍ່ເກັ່ງເລື່ອງເທັກໂນໂລຢີ ເລື່ອງຄວາມຮູ້ ແຕ່ວ່າເລື່ອງບຸກປ່າຝ່າດົງນີ້ເຂົາເຈົ້າເຄີຍຢູ່ແລ້ວ. ເຂົາເຈົ້າກໍເຂົ້າໄປຖ່າຍຄລິບວິດີໂອອອກມາ ແລ້ວກໍລາຍງານພ້ອມວ່າໄປຮອດຈຸດໃດຈຸດໃດ ນ້ຳລົດຂະໜາດນີ້ແລ້ວເນາະ. ແຕ່ວ່າສິ່ງທີ່ສຳຄັນຢູ່ໃນຫັ້ນກໍຄືຂີ້ຕົມ ຂີ້ຕົມນີ້ໜັກໜາສາກັນພໍສົມຄວນ ແຕ່ຂ້ອຍວ່າມັນໜ້າຈະບໍ່ເປັນບັນຫາໃຫຍ່ເນາະ. ນ້ຳທີ່ເປັນໂຕທີ່ເຂົາເອີ້ນວ່າໂຕຂັດຂວາງຫຼັກໄດ້ແຫ້ງລົງໄປແລ້ວ ແລະ ລືມເວົ້າໄປເລື່ອງໝາກຫີນທີ່ຄ້ຳຢູ່ ໝາກຫີນຊິຕົກຊິຫຼົ່ນລົງກໍບໍ່ຕົກບໍ່ຫຼົ່ນໄດ໋. ທີມງານອາສາກູ້ໄພມື້ວານນີ້ລຸຍສີ່ຄົນກໍບໍ່ເຫັນເວົ້າເລື່ອງຫີນ ຫີນກໍຄ້າງຢູ່ຫັ້ນຄືເກົ່າ ເຂົາສາມາດເຂົ້າອອກໄດ້ຄືເກົ່າ ທ່ານຜູ້ຊົມເອີຍ. ສະແດງຄວາມຍິນດີ ລໍຖ້າການຄອນເຟີມຈາກທີມງານກູ້ໄພໄທລາວອີກຄັ້ງໜຶ່ງກໍແລ້ວກັນເນາະ ເຂົາເຈົ້າຊິມາໄວຫຼືຊິມາຊ້າ. ແຕ່ຂ້ອຍຄິດວ່າຄັນເປັນແບບນີ້ ເຫັນສີໜ້າທ່າທາງ ເຫັນການເຄື່ອນໄຫວ ເຫັນການອອກມາໂພສເຄື່ອນໄຫວຂອງເມຍຜູ້ຕິດຖ້ຳແລ້ວ ຂ້ອຍຄິດວ່າເຂົາຄົງຈະມາໄວ ແລະ ກໍຄົງຈະມາໄວອີ່ຫຼີແຫຼະ. ຄັນມາຊ້າ ຝົນຕົກ ນ້ຳເຂົ້າ ຈັກໜ້ອຍໜຶ່ງ ນອກຈາກຊອກຫາສອງຄົນນັ້ນບໍ່ໄດ້ ອຸປະກອນກໍຊິຈົມນ້ຳອີກຫຼາຍເດືອນຫຼາຍປີຕື່ມ. ຄັນບໍ່ມາຊ່ວງນີ້ນີ້ ຕ້ອງຖ້າລະດູໜາວຈຶ່ງຊິມາເອົາໄດ້. ເພາະສະນັ້ນ ຂ້ອຍເຊື່ອວ່າເຂົາເຈົ້າຕ້ອງຕັດສິນໃຈມາໄວແນ່ນອນເນາະ. ອັນນີ້ຄືຂ່າວດີທີ່ສຸດ. ຂໍ້ມູນໂຕນີ້ບາງຄົນເອົາມາຈາກໃສ? ຂໍ້ມູນໂຕນີ້ອາດຈະເປັນຂໍ້ມູນເທັດ ອາດຈະບໍ່ແມ່ນຂໍ້ມູນທີ່ບໍ່ມີຄວາມລະອຽດເທື່ອວ່າເຂົາຈະມາຫຼືບໍ່ມາ. ຂໍ້ມູນນີ້ໄດ້ມາຈາກໜ້າເພຈເນາະ ໜ້າເພຈຂອງແມ່ອາເລັກ ເປັນເມຍໜຶ່ງໃນສອງຄົນທີ່ຕິດຖ້ຳ ອອກມາໂພສເຄື່ອນໄຫວເອງເລີຍ. ໝັ້ນໃຈວ່າເພິ່ນຈະກັບມາແລ້ວ ມາຊ່ວຍເຮົາແລ້ວ ວ່າຊັ້ນເດ. ເອົ້າ ກໍຂໍຝາກຝັງຄລິບນີ້ໄວ້ນຳອ້ອມອົກອ້ອມໃຈພີ່ນ້ອງລາວ ພີ່ນ້ອງໄທ ໄວ້ອີກຈັກຄລິບໜຶ່ງກໍແລ້ວກັນເນາະ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.